ກຣາບສະບາຍດີ ມື້ນີ້ຢູ່ກັບຊ່ອງ ມື້ນີ້ເຮົາກໍບໍ່ມີຫຍັງຫຼາຍເນາະ ມື້ນີ້ກໍຈະເປັນມື້ວັນທີ 31 ຂອງເດືອນ 12 ປີ 2019 ມັນກໍຈະໝົດປີເກົ່າຂອງປີ 2019 ເຮົາຈະມາຕ້ອນຮັບປີ 2010 ບໍ່ແມ່ນ ບໍ່ແມ່ນ ປີ 2020 ເນາະ. ເມື່ອກີ້ເຮົາເວົ້າຜິດ ເຮົາຈະມາສົ່ງທ້າຍ ຫຼືວ່າມາເຄົາດາວກັບມື້ນີ້ເນາະ ແຕ່ເຮົາກໍບໍ່ໄດ້ໄປເຄົາດາວດອກ ເພາະວ່າເຮົາບໍ່ມີເງິນ ບໍ່ມີເງິນເນາະ ເຮົາກໍມີແຕ່ເບິ່ງເຂົາຫັ້ນແຫຼະ ມີແຕ່ເບິ່ງເຂົາເຈົ້າ ເບິ່ງເຂົາເຈົ້າເຄົາດາວເດ້ ເຫັນແດ່ ຢາກຊິໂພສແມ່ນຫຍັງກໍຄ່ອຍໂພສເອົາເນາະ. ມີແຕ່ຜູ້ໃດໄປເຄົາດາວຢູ່ໃສກໍບອກເລີຍນະ. ໂອເຄ ຄລິບນີ້ບໍ່ມີຫຍັງຊິເວົ້າຫຼາຍ ເພາະວ່າມັນກໍຈະເປັນມື້ສຸດທ້າຍຂອງປີ 2019 ເນາະ ເຮົາຈະໄປສືບຕໍ່ທີ່ປີໃໝ່ 2020 ເນາະ. ເຮົາກໍບໍ່ມີຫຍັງຫຼາຍເນາະ ມີແຕ່ຂໍອວຍພອນໃຫ້ທຸກໆຄົນທີ່ຕິດຕາມຊ່ອງນີ້ ຈົ່ງມີສຸຂະພາບແຂງແຮງ ແລະ ຈົ່ງມີ ແມ່ນຫຍັງວະ ຈົ່ງມີຄວາມເຂັ້ມແຂງ ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນເອງເນາະ. ປີເກົ່າຕ້ອງຖິ້ມໄວ້ສະເພາະປີເກົ່າ ປີໃໝ່ເຮົາຕ້ອງເລີ່ມແຕ່ສິ່ງໃໝ່ໆຂຶ້ນມາເນາະທຸກຄົນ. ຄລິບມື້ນີ້ກໍສະແດງຄວາມວ່າຈະເປັນຄລິບສຸດທ້າຍຂອງປີ 2019 ເນາະ ເຮົາຈະມີແຕ່ຄລິບນີ້ຄລິບດຽວເນາະ ມື້ນີ້ ແລ້ວກໍມື້ວັນທີ 31 ຂອງເດືອນ 12 ເດືອນທັນວາເນາະ ມັນເປັນຄລິບສຸດທ້າຍຂອງເດືອນນີ້ລະ ແລ້ວກໍປີນີ້ ມື້ວັນທີ 1 ທີ 2 ກໍຈະເປັນຄລິບໃໝ່ແລ້ວເນາະ. ສະເພາະຄລິບນີ້ ຜູ້ໃດມັກຜູ້ໃດຮັກກໍຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ອັນເວົ້າໃນຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ເວົ້າຄຳວ່າ ເນາະ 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 ແຫຼະ ເພາະວ່າເຮົາຍັງບໍ່ເກັ່ງເລື່ອງປາກ ແລ້ວກໍຍັງແມ່ນອາຍກ້ອງຢູ່ນະ ອາຍກ້ອງຢູ່ນະ ອາຍກ້ອງຢູ່ນະ. ເຮົາກໍຕັດຕໍ່ ເລື່ອງຕັດຕໍ່ກໍຍັງບໍ່ເກັ່ງເນາະ ເພາະວ່າປີເກົ່າມັນຍັງບໍ່ເກັ່ງ ເຮົາຈະໄປເກັ່ງຢູ່ທີ່ປີໃໝ່ ແລ້ວກໍມື້ໃໝ່ວັນທີ 1 ຂອງເດືອນ 1 ເນາະ. ຄລິບມື້ນີ້ເຮົາກໍຂໍຈົບພຽງສ່ຳນີ້ເນາະ. ຖ້າຜູ້ໃດ ບໍ່ມີຫຍັງເວົ້າເນາະ ຂໍຈົບຄລິບພຽງສ່ຳນີ້ເນາະທຸກຄົນ. ມື້ນີ້ວັນທີ 31 ເດືອນ 12 2019 ເນາະ. ມື້ນີ້ຜູ້ໃດຊິໄປເຄົາດາວຢູ່ໃສເດີ ຄອມເມັນ ຄອມເມັນ ຫຼືວ່າທັກມາຫາກໍໄດ້ທາງເຟສ ຫຼືວ່າໄປຕິດຕາມທາງແຟນເພຈຂອງເຮົາໄດ້ເນາະ. ເຮົາພ້ອມທີ່ຮັບແອັດ ຫຼືວ່າຮັບຮັກທຸກຄົນເລີຍ. ຂໍຈົບຄລິບພຽງສ່ຳນີ້ ມັກກົດໄລ ກົດແຊ ຕິດຕາມ. ຂໍຈົບຄລິບພຽງສ່ຳນີ້.